ຕອນຍາມແລງໆເນາະທຸກຄົນເນາະ ຝົນຕົກທຸກຄົນເອີຍ. ເຮົາກໍບໍ່ໄດ້ມີເວລາຖ່າຍຄລິບເລີຍ ແປງລົດທຸກຄົນ ຍັງບໍ່ທັນລະອຽດຄັກຢູ່ ລົດທີ່ວ່າເຮົາສ້ອມຢູ່ຫີນດານ ຢູ່ຫີນດານນຳເຂົາຫວ່າງໜຶ່ງນີ້ກະມີແຕ່ຫີນທຸກຄົນເອີຍ. ລົດເຮົາຍັງເຊັກຍັງມີຄັກທຸກຄົນເອີຍ ເພາະວ່າທາງມັນກະຍາກແດ່ ຄືເຮົາຂຶ້ນໄປມັນຕາຍກາງທາງກະຊິໄດ້ລຳບາກເຮົາຫັ້ນນະ. ເຮົາແປງໃຫ້ມັນລະອຽດຄັກແນ່ກ່ອນ ວ່າຊິຂຶ້ນນຳເຂົາ ບ່າວທອນອີກ ຮອບກີ້ນີ້ກໍບໍ່ໄດ້ຂຶ້ນທຸກຄົນ ເພາະວ່າລົດເຮົາກໍຍັງ ມັນຍັງຊໍຢູ່ນະທຸກຄົນ. ແປງຂະໜາດລົດເກົ່າເນາະ ແປງອັນໜຶ່ງໄປຍັງອັນໜຶ່ງທຸກຄົນເອີຍ. ຖ້າເບິ່ງອີກງວດໜ້າອີກພຸ້ນແຫຼະທຸກຄົນເອີຍ ເປັນອັນເລີກະຊິໄດ້ຂຶ້ນບໍ່ ຫຼືບໍ່ຂຶ້ນ ທາງມັນກະສູງສຸດ ແຕ່ວ່າລຳບາກຂະໜາດເລີຍທຸກຄົນ ຕົງນີ້ນະ ມັນຂີ້ຕົມ ຂີ້ຕົມກະຂະໜາດແຫຼະ ຂະໜາດແຖວກາງບ້ານນີ້ຍັງພໍແຫ້ງແລ້ວທຸກຄົນ ບັດຂຶ້ນໄປດ່ານນີ້ແຮງກະເຕັກ ແຖວທາງກ່ອນຊິຮອດດ່ານນະ ມັນຍາກຂະໜາດທຸກຄົນເອີຍ. ດຽວເຮົາເຊັກລົດໝົດມື້ເລີຍມື້ນີ້ກະ ເຊັກຫຼາຍຢ່າງ. ງາມເດ້ທຸກຄົນເອີຍ ເຂົານະ ມີສາມເຮືອນີ້ ເຮືອນີ້ກັບເຮືອທາງກາງຫັ້ນ ແລ້ວເຮືອຊົນພຸ້ນ ງາມຢູ່ທຸກຄົນ ເຂົ້າປີນີ້ ເພາະວ່າເຮົາດຳກ່ອນໝູ່ເດີນາ ເຮືອນີ້ເຮົາດຳກ່ອນໝູ່ ມັນຊິງາມແດ່ນະທຸກຄົນ. ນີ້ ຄັນນານີ້ກໍຂາດອີກນີ້ ນີ້ວ່າຊິປານ ຍັງບໍ່ທັນໄດ້ປານທຸກຄົນ ຄານຳແປງລົດ ຍັງບໍ່ທັນແລ້ວ ລົດກໍເຊັກ ຍັງບໍ່ຄັກເລີຍ ບໍ່ກ້າໄປດ່ານທຸກຄົນເລີຍ. ແລ້ວເຂົາໄປດ່ານສອງຮອບແລ້ວ ສາມຮອບແລ້ວ ເຮົາຍັງບໍ່ທັນໄດ້ໄປນຳເຂົາເລີຍ. ລົດເຂົາບໍ່ທ່ອນ ເຂົາເຊັກຄັກເດ້ທຸກຄົນ ລົດເຮົາກໍຂີ່ຕະຫຼອດ ບໍ່ໄດ້ເຊັກ ດຳດີກໍຂີ່ຕະຫຼອດນະທຸກຄົນ ເພາະວ່າລົດເຮົາບໍ່ໄດ້ຂຶ້ນດ່ານຂຶ້ນດົງເດ້ ເຮົາຂີ່ແຖວບ້ານແຖວເມືອງເຮົາແຫຼະ ມັນເລີຍບໍ່ໄດ້ເຊັກ ບໍ່ໄດ້ແປງຄັກເລີຍນະທຸກຄົນ. ເຮືອນີ້ນີ້ກໍງາມຢູ່ທຸກຄົນເລີຍ ຄັນນານະມັນຂາດ ຂາດນີ້ ຂາດແລ້ວມັນທັງລົງນີ້ນຳນະ ນີ້ຄັນນາມັນນີ້ນະທຸກຄົນ ນີ້ ເຮົາປານແລ້ວເຮົາເອົາຫົວຫຍ້ານະ ເຮົາຂຸດຫົວຫຍ້າມາໃສ່ ເຮົາຂຸດຫົວຫຍ້າແລ້ວເຮົາມາແປ ແປ ແປທາງເທິງນະທຸກຄົນ ເພາະວ່າມັນເປັນດິນຊາຍເດ້ ດິນຊາຍນີ້ ເຮົາຂຸດດິນຊາຍໃສ່ແລ້ວ ເວລານ້ຳມັນມາຫຼາຍ ມັນຊິຫ້າມຄັນນານີ້ທຸກຄົນ ມັນຫ້າມເລີຍ ເຮັດໃຫ້ເຮືອນານີ້ຫາດ ຄັນນານີ້ຫາດເລີຍ ເລີຍນ້ຳບໍ່ຢູ່ບາດນີ້. ເຮົາປານມານີ້ກໍສາມເທື່ອແລ້ວທຸກຄົນ ສາມເທື່ອປານແລ້ວ ແຕ່ວ່າຍັງຫາດ ເພາະວ່ານ້ຳມັນຫຼາຍເດ້ ນ້ຳມັນມາແຕ່ພຸ້ນ ໜອງສາພຸ້ນ ນ້ຳມັນໂຖມມາແຕ່ພຸ້ນເລີຍທຸກຄົນ ໂຖມລົງມາເຮືອນີ້ ແລ້ວກໍລົງໄປພຸ້ນທຸກຄົນ ລົງໄປເຮືອນາທາງພຸ້ນ. ນ້ຳມັນຫາກະອັ່ງນີ້ທຸກຄົນ ເຮົາຫາກະປານຂຸດດິນໃສ່ໄດ້ ເພາະວ່າຝົນມັນລິນຢູ່ຄູ່ມື້ຄູ່ມື້ແຫຼະ ເຮົາເລີຍບໍ່ໄດ້ປານຫັ້ນນະ ປານໃສ່ກໍຂາດຄືເກົ່າທຸກຄົນ. ເຮືອນີ້ກໍຖ້າເປັນເຂົ້າຈຸດີກໍຊິໄດ້ຫຼາຍເຕີບຢູ່ທຸກຄົນ ເພາະວ່າມັນຕາຍນຳໃນນ້ຳ ເຮົາດຳໃສ່ໃໝ່ໆແຫຼະ ດຳໃສ່ໃໝ່ໆແຫຼະ ບາດນີ້ຝົນຕົກທັງລົງມາໃສ່ບາດດຽວແລ້ວ ແລ້ວກະທັງໄວ້ເລີຍ ແລ້ວມັນ ຕົ້ນເຂົ້າມັນບໍ່ມີໂອກາດທີ່ຈະຂຶ້ນ ການຈະເລີ່ມເຕີບໂຕຂອງມັນກະບໍ່ທັນທຸກຄົນເອີຍ ປັບໂຕບໍ່ທັນ ເພາະວ່ານ້ຳມັນໂຖມຕະຫຼອດເດ້. ເຮືອນາເຮືອນີ້ເຮົາຈົນໄດ້ຂຸດລົງນີ້ເດ້ ຄັນເຮົາບໍ່ຂຸດລົງນີ້ມັນຊິຫາດທຸກຄົນເອີຍ ເພາະວ່ານ້ຳມັນລົ້ນເລີຍເດ້ ມັນຊິລົ້ນເລີຍເດ້ ເຮືອນາເຮືອນີ້ ເຮືອນາເຮືອບັກໃຫຍ່ທຸກຄົນເອີຍ ແຕ່ວ່າເຮົາບໍ່ໄດ້ດຳເອົາ ຕົກກ້າປາກ້ານ້ອຍເດ້ ກັບເຮັດນາຢູ່ບ້ານແຫຼະ ມັນມີທັນ ມັນລ້າມັນສວາຍ ແລ້ວເຮົາກໍເລີຍເຮັດເອົາແຕ່ເຄິ່ງດຽວນີ້ ເຮືອນີ້ທຸກຄົນ ເຮືອບັກໃຫຍ່ ເຮົາໄຖແລ້ວໆ ໄປເລື້ອຍໆ ແຕ່ວ່າເຮົາຍັງບໍ່ທັນເອົາເຂົ້າມາປັກດຳຊື່ນະ ມັນລ້າມັນສວາຍແດ່ ກ້າກໍມີພໍເດ້. ນີ້ກໍໜອງສາທຸກຄົນນະ ປ່ອຍປາ 10 ປາຍຖົງນີ້ແຫຼະປີນີ້ ແຕ່ວ່າຂະໜາດໜອງສານີ້ມັນກໍຍັງມີໂອກາດນຳທີ່ຈະຫ້າມໄດ້ທຸກຄົນນະ ໂອ້ ຄັນໜອງສາບັກສູງໜຶ່ງ ເພາະວ່ານ້ຳມັນຫຼາຍເດ້ ມັນມາກະທັງມາບາດດຽວເດ້. ະວ່າມັນຕົກມາແລ້ວມັນຖັງມານີ້ທຸກຄົນ ຫາມໄປເຮີນັ້ນ ຫາມໄປເຮີນັ້ນແລ້ວລົງພຸ້ນນະ ລົງໄປເຮີພຸ້ນເລີຍ ເດີຂະໜາດ ຕັ້ງແຕ່ຄືນນີ້ທຸກຄົນ ມາແລ້ວພັດລົດເບົານີ້ນີ້ພັດຊໍນະທຸກຄົນ ເພາະວ່າມັນມືບໍ່ໄດ້ເລີຍ ເອົາຫ້ຳມາເກີໝູ ຕັ້ງແຕ່ຄືນນີ້ແຫຼະ ເຮົາມີແຕ່ມືເລີຍແຫຼະ ເຮົາຢູ່ພີ້ເລີຍນີ້ ເຮົາຊິມືຖຽງນາພຸ້ນແຫຼະ ຖຽງນາພຸ້ນແຫຼະ ແລ້ວເຮົາຊິເກັບເຄື່ອງເກັບຂອງ ເມັ້ນເຄື່ອງເມັ້ນຂອງໄປແລ້ວແຫຼະ ເປີດຟືນເປີດໄຟເວັນ ແລ້ວເຮົາຊິ ມື້ເຊົ້າເຮົາຊິມາອີກທຸກຄົນ ເພາະວ່າເມກະມານຳບໍ່ໄດ້ ທາງກະຍາກແດ່ ວ່າຊິເອົາລົດໄຖມືກະຍັງມືບໍ່ໄດ້ທຸກຄົນ ເບິ່ງທາງແກ່ກັນ ລົດຮຸນໄດ ລົດໃຫຍ່ເຂົ້າໄປເລີຍ ລົດໂດຍສານການສັນຈອນໄປມາກະຍາກຊ່ວງນີ້ທຸກຄົນ ໄປເທື່ອມາເທື່ອກະຍາກ ເພາະວ່າມັນເປັນໜ້າຝົນ ນີ້ຝົນຍັງຍິບຢູ່ເດີທຸກຄົນເດີ ຍັງກາງຈ່ອງຢູ່ ຍັງຢູ່ທົ່ງນາແດ່. ຝົນຕົກ ຝົນຕົກ ຊິໄປເຊີທຸກຄົນ ນີ້ເອົາລູກຢູ່ນີ້ ເບິດມື້ເບິດເວັນເອົາລູກເຕົານີ້ນະ ຢູ່ທຸກຄົນເອີຍລະ ໄປໄດ້ບໍ່ເນາະ ບໍ່ໄດ້ຢາເລີຍລະ ບໍ່ໄດ້ກິນເຈົ້າ ໃສ່ຊ້ຳມີແຕ່ຊຸຍເລີຍນີ້ກໍ ບໍ່ແຫ້ງໄດ້ຊ້ຳແຕ່ຊຸຍເລີຍ. ລົດຊາເລັງເຮັດແກ່ມີໃບ ເຮັດເປີ ເດ້ ເວລາໄປນອນແລ້ວນີ້ ນອນໜ້ອຍໜຶ່ງນີ້ທຸກຄົນ ໄດ້ນອນໄດ້ ໂອ້ ເຫັນຮຸ່ງແລ້ວ. ເດພີ່ ເດພີ່ເອີຍ ເດພີ່ ເດມາເລີຍ. ໂອ້ ທາງນັ້ນກໍຫຼິ້ນໂທລະສັບຢູ່ພຸ້ນ ໝົດມື້ກໍໄດ້ຫຼິ້ນໂທລະສັບແລ້ວ. ເຊີມອງຕົວນີ້ເນາະ ເຮົາຊິໄປເຊີມອງພຸ້ນແຫຼະ ສາຍຫ້ອງໜ້າມຸງເກົ່າພຸ້ນແຫຼະທຸກຄົນນະ. ຫຼັງຈາກທີ່ເຮົາມາແຕ່ນາ ມາແຕ່ນາມາກິນເຂົ້ານ້ຳຍາມແລງ ເຮົາຊິໄປເລາະເຊີມອງລອງເບິ່ງທຸກຄົນ. ມັນມີແນວຫາເດ້ ຢູ່ບ້ານເຮົາເນາະ ຫາເຊີເບັດເຊີມອງນີ້ແຫຼະ ຕາມວິຖີຊີວິດຊາວໄຮ່ຊາວນາ ບ້ານນອກຄອກນານີ້ແຫຼະທຸກຄົນເດີ. ນີ້ ເຮົາຕິດຕາມໄປນຳກັນເນາະ ຊິໄປເຊີປະເວັນ ເພາະວ່າມັນເປັນນ້ຳຝົນກໍຕົກເດ້ທຸກຄົນເດີ ຝົນຕົກ ບາງແລງນີ້ກໍແຮງເຕີບ ມາບ້ານແລ້ວກໍຕົກອີກນະທຸກຄົນ. ເຮົາກຳລັງຍ່າງມາຮອດຂ້າງໜ້ານີ້ທຸກຄົນເອີຍ ຍັງບໍ່ທັນໄດ້ຮອດຄັກ ບ່ອນເຊີມອງກໍ ເດ້ ນ້ຳຢູ່ຂ້າງໜ້າເນາະ ມັນມີນ້ຳໄປເລີຍ ມັນຕົກພໍດີທາງເປີ້ນທຸກຄົນ. ກົບຂຽດກໍໄດ້ຍິນສຽງ ແຕ່ສຽງຮ້ອງຢູ່ແຕ່ເຮືອນໜ້າພຸ້ນທຸກຄົນນະ ແຕ່ວ່າມັນເຫັນໂຕມັນ ລັກກົບຂຽດກະ ເພາະວ່າປີນີ້ມັນແຫ້ງແລ້ງເດ້ທຸກຄົນ ລູກກົບລູກຂຽດກໍມັນຕາຍ ຕາຍສ່ວນຫຼາຍນະ ຍັງສ່ວນໜ້ອຍ ມັນເລີຍລັກ ຫາຈັບຫາກ້ານກະບໍ່ຈະໄດ້ ບໍ່ຈະມີປານໃດ ເປັນບາງບ່ອນ ບາງບ່ອນກະນ້ຳມີແຮງ ນ້ຳມີພິລຶກກະພໍໄດ້ຢູ່ທຸກຄົນເອີຍ. ໂອ້ໂຫ ມີນົກມີໜູນະທຸກຄົນ. ໄດ້ມາຮອດແລ້ວທຸກຄົນ ຮອດໜອງ ນີ້ ເຂົາເຊີຈິບ ເຊີໂຕ່ງນະ ເຊີໂຕ່ງທຸກຄົນ. ນີ້ນ້ຳມັນໄຫຼຢູ່ ແຖວໜ້າ ຄັນໜ້ານີ້ກໍຫານເຂົາໄມ້ເຮັດໂຄໄຕ່ທຸກຄົນ. ໂຕ່ງເຂົານີ້ ຍາມປາລົງຄືຊິໄດ້ດີຂະໜາດທຸກຄົນ. ນ້ຳໄຫຼມາ. ດຽວເຮົາຊິຍ່າງເລາະແຖວຂ້າງແຫກແຄມໜອງນີ້ທຸກຄົນ. ມີແຕ່ຫຍ້າແຟະທຸກຄົນເອີຍ ນຸ່ງໂສ້ງຂາສັ້ນມາຊັ້ນ ບາດແຂ້ງຂາ. ເຮົາມາເສີມມື້ນັ້ນກະພໍໄດ້ຢູ່ ມາເສີມມື້ນັ້ນກະໄດ້ປາໂລດແລ້ວແດ່ ປາຂາວ ປາເຂັງ ປານັ້ນກະໄດ້ຢູ່ເດ້ທຸກຄົນເດີ ພໍໄດ້ກິນເນາະ ມາເສີມ ເສີນີ້ລອງເບິ່ງນີ້ ເສີນີ້ຕັດມານີ້ທຸກຄົນ. ເພາະມັນເປັນນ້ຳໄຫຼເດ້ນີ້ທຸກຄົນນີ້ ເຮົາຊິເສີເລາະຂ້າງປ່າຫຍ້ານີ້ໄປນີ້ ໄປເສີໝ່ອງນັ້ນນີ້ທຸກຄົນ ເພາະວ່າປາມັນມັກຂຶ້ນມາຫຼິ້ນແຖວມັນຮົກນີ້ນະນີ້ທຸກຄົນນີ້. ນີ້ ບ່າວນິນມາເສີມນັ້ນກະໄດ້ຢູ່ເດ້ ປາໂລດແລ້ວ ປາຂາວ ປາຄໍ ປາເຂັງແດ່ ມັນເຂົ້າໄປແຖວປ່າໜາມປ່າຫຍ້າຮົກນີ້ທຸກຄົນເນາະ. ບາດນີ້ເຮົາຊິໃສ່ມອງຕັດໄປນີ້ນະທຸກຄົນ ຕັດໄປນີ້ ຕັດນາ ລົງໃສ່ມອງແລ້ວເລີຍທຸກຄົນເອີຍ ໜ້າຈະຖືກປາເລີຍ ເພາະວ່າມອງມັນເຕັມມານານຢູ່ທຸກຄົນ. ເຮົາຫາກະຂຶ້ນມາກີ້ນີ້ ເລີຍບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າມາຄົນດຽວທຸກຄົນ. ປາໜ້າຈະມີຢູ່ ເພາະວ່າເຫັນມອງມັນຕີງນະ ມາເສີແລ້ວມອງຕີງໂນ່ນນັ້ນໂນ່ນນັ້ນ ໜ້າຈະຖືກປານະ. ດຽວເຮົາຈະລົງໄປຢາມເບິ່ງ. ນີ້ ເຮົາລົງມາແລ້ວປັກຫຼັກນີ້ທຸກຄົນ ເຮົາບໍ່ໄດ້ເອົາພ້າມາເຊັມ ເຮົາເອົາງ່າໄມ້ນີ້ເລີຍເຮັດຫຼັກມອງ. ອາດຈະຖືກບໍ່ຖືກທຸກຄົນ ເພາະວ່າເຫັນມອງມັນຕີງນະ ຢ້ານປາຄໍຕຳບໍ່ເລີຍ ເຮົາຊິຢາມໄປເບິ່ງທຸກຄົນ. ໂອ້ ຢ້ານຫຼູດແລ້ວທຸກຄົນ. ມັນຕຳແຮງເຕີບເລີຍ ໃສ່ປາ ປາມັນໃຫຍ່ກວ່າມອງທຸກຄົນ ເພາະວ່າມອງເຮົານ້ອຍໆນະ ມອງຮັດນິ້ວຊີ້ນະທຸກຄົນ ນິ້ວໂປ້ນະ. ໂປ້ໄມ້ທຸກຄົນເອີຍ ຢ້ານມັນຫຼູດທຸກຄົນ ເພາະວ່າຖືກອີ່ຫຼີເດ້ກີ້ນີ້ ຖືກແລ້ວມັນໃສ່ປາມັນໃຫຍ່ກວ່າມອງ. ດຽວມື້ອື່ນເຮົາມາລຸ້ນນຳກັນວ່າຊິຖືກບໍ່ນະ ເຮົາໃສ່ປາໄວ້ນີ້ກ່ອນ. ຫຼັງຈາກທີ່ເຮົາຂຶ້ນມາໃສ່ມອງແລ້ວ ເຮົາກະຊິເມືອທຸກຄົນ ບາດນີ້ຝົນກະຕົກອີກແລ້ວ ຍິບໆມາອີກແລ້ວຝົນກະ ເຮົາຊິໄດ້ເມືອກ່ອນທຸກຄົນ. ດຽວມື້ອື່ນເຊົ້າເຮົາຊິມາຢາມເບິ່ງ ດຽວເຮົາຊິມາຢາມເບິ່ງຕອນເຊົ້າເນາະ. ສະຫຼາບ່າວນິນມາໃສ່ຕອນນັ້ນກະຖືກຢູ່ທຸກຄົນ. ດຽວມື້ເຊົ້າເຮົາຊິມາລຸ້ນນຳກັນ. ດຽວເຮົາຍ່າງເມືອກ່ອນທຸກຄົນ. ໂອ້ ເຮືອນກັນນະ ແສງໄຟມອງໆພຸ້ນລະ. ເຮົາຍ່າງເມືອກ່ອນ ຝົນກະຕົກ. ກຳລັງຍ່າງເມືອທຸກຄົນ ກະມີແມ່ນສັດຕົກແຮງ ຕົກແຮງໄປເລີຍນະ. ພໍດີຝອຍ ພໍດີຫຼິ້ນຝອຍຍິບໆໄປເລີຍທຸກຄົນ. ແຕ່ວ່າຄັນແຂ່ງເຫິງກະເປະຢູ່ ພໍດີແຊບກະໂຕວ່າຊິແຂ່ງກະ ເຮົາກຳລັງເມືອ ເພາະວ່າເຮົາແປງລົດ ເຮົາກະເບິດມື້ເລີຍທຸກຄົນ ບໍ່ໄດ້ຖ່າຍຄລິບເລີຍມື້ນີ້ ຈົນຕອນແລງບ່າຍ 3 ໂມງ ຈຶ່ງໄດ້ຖ່າຍຄລິບ. ເຮົາບໍ່ມີເວລາແດ່ທຸກຄົນ ຝົນມັນກະຕົກມື້ນີ້ ເລີຍຊ້ອມລົດ ແລະ ຕຽມໂຕວ່າຊິຂຶ້ນດານນຳເຂົາແລ້ວລອບນີ້ນະ ຂຶ້ນນຳເຂົາ ບ່າວທອນເຂົາ ສາວແຮ່ເພິ່ນ ເພາະວ່າເພິ່ນຂຶ້ນໄປສອງລອບແລ້ວເດ້ທຸກຄົນ ຫຼັງຈາກທີ່ລົງມານຳກັນພ້ອມກັນລອບກ່ອນນັ້ນແຫຼະ. ເລີຍຂ້ອຍບໍ່ໄດ້ຂຶ້ນນຳເຂົາເລີຍ ສອງຮອບແລ້ວທຸກຄົນ. ດຽວຮອບທີສອງ ທີສາມນີ້ຊິຂຶ້ນໄປນຳເຂົາຢູ່ທຸກຄົນ. ເຮົາສ້ອມລົດໄດ້ເລີຍເດ້ ສ້ອມລົດແລ້ວເດ້ທຸກຄົນ. ມາເຮືອນແລ້ວ ຝົນກໍຍັງຕົກຍັງຝອຍຢູ່ທຸກຄົນ. ແລ້ວເຮົາມາຮອດເຮືອນແລ້ວທຸກຄົນ ຮອດເຮືອນແລ້ວ ເຮືອນແມ່ບ່າວນິນເດ້. ຝົນກໍຍັງຕົກຍັງຝອຍບໍ່ຢຸດຢູ່ທຸກຄົນເອີຍນະ. ບາດນີ້ເຮົາຊິໄດ້ມາປິດຄລິບແລ້ວທຸກຄົນເນາະ ເພາະວ່າມື້ນີ້ກະບ່າວນິນກະເມື່ອຍແປງລົດແດ່ແຫຼະ ແປງລົດຈັກຫັ້ນແຫຼະ ວ່າສ້ອມລົດຕຽມພ້ອມວ່າຊິຂຶ້ນດານຂຶ້ນຫຍັງແຫຼະທຸກຄົນ. ໃນຮອບນີ້ແມ່ເລີກກໍລຸຍ ລຸຍນຳເຂົາບໍ່ຖອນປານໃດເນາະ. ເຮົາຊິໄດ້ມາປິດຄລິບກັນເນາະທຸກຄົນເນາະ. ນະ ກໍຂໍວ່າສະບາຍດີ.